ພີ່ນ້ອງເອີຍ ຜົນງານມື້ນີ້ພີ່ນ້ອງເອີຍ ພີ້ແຫຼະ ປະມານນີ້ທ່ານຜູ້ຊົມ. ປາດ ພີ່ນ້ອງເອີຍ ມາເບິ່ງ. ນີ້ 2 ບາດທ່ານຜູ້ຊົມເອີຍ ພີ້ ພຸ້ນພີ່ນ້ອງ ສາວຫຼ້າເພິ່ນວ່າບໍ່ໄຫວແລ້ວ. ໂອ້ຍ ເອົາແກ່ຂຶ້ນຕິ ໃສ່ອີສັງ ປີ້ງ ປີ້ງບົນຄາບໍ່ຫັ້ນ ຈັບຄາບໍ່? ເອົາ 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 ແນວນັ້ນບໍ່? ເອົາ ເອົາ ດຶງຕິ ເບິ່ງພີ່ນ້ອງ ເຫັນປີ້ງນີ້ໄວກວ່າໝູ່ໂລດ ບັດນີ້ຂຶ້ນມາດຶງແຮງກວ່າເກົ່າບັດນີ້ ເອົ້າ. ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ໄດ້ພາສາວຫຼ້າອອກຫາຢູ່ຫາກິນທ່ານຜູ້ຊົມເອີຍ. ນີ້ແຫຼະ ຕອນນີ້ກໍຢູ່ໜອງ ໜອງອີ່ສັງເຂົາເອີ້ນວ່າ ໜອງກຳພ້າ ຢູ່ໜອງກຳພ້າພີ່ນ້ອງເອີຍ ຢູ່ເຂດນາເຊືອກທ່ານຜູ້ຊົມເອີຍ. ກະເປັນຄັ້ງແລກພີ່ນ້ອງເອີຍ ທີ່ພວກເຮົາຈະໄດ້ອອກຫາຢູ່ຫາກິນທາງນີ້ທ່ານຜູ້ຊົມເອີຍ. ລ່ອງມາຕຶກອວນພີ່ນ້ອງເອີຍ ແລ້ວກໍມີມອງປາຊິວນຳພີ່ນ້ອງເອີຍ. ຕອນນີ້ເພິ່ນກຳລັງແກ່ອວນພີ່ນ້ອງເອີຍ ຊິລອງຕຶກພີ່ນ້ອງເອີຍ. ບໍ່ຮູ້ວ່າຊິມີຫຼືບໍ່ທ່ານຜູ້ຊົມເອີຍ ເພາະວ່າເຮົາບໍ່ທັນໄດ້ເຄີຍລອງລົງຫາ ລົງນີ້ຈັກເທື່ອພີ່ນ້ອງເອີຍ ລົງໜອງນີ້ຈັກເທື່ອພີ່ນ້ອງເອີຍ. ບໍ່ຮູ້ວ່າຊິມີຫຼືບໍ່ທ່ານຜູ້ຊົມເອີຍ. ມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ຄັ້ງແລກພີ່ນ້ອງເອີຍ ຫາຢູ່ຫາກິນພີ່ນ້ອງເອີຍ. ກະຊຸມື້ນີ້ກະນັບມື້ນັບແລ້ງ ແລ້ວກະອາຫານການກິນກະເລີ່ມຫາຍາກແລ້ວພີ່ນ້ອງເອີຍ. ກະຈຳເປັນລອງອອກລ່າ ອອກຫາປູຫາປາພີ່ນ້ອງເອີຍ ຢູ່ໄກພີ່ນ້ອງເອີຍ. ອອກມາແຕ່ເຮືອນກະໄກພໍສົມຄວນທ່ານຜູ້ຊົມເອີຍ ແຕ່ພຸ້ນແຫຼະ ເຂດບ້ານສົມໂຄດພີ່ນ້ອງເອີຍ ກະມາຮອດພີ້ກະຮອດນາເຊືອກພີ່ນ້ອງເອີຍ. ມາລຸ້ນເບິ່ງພີ່ນ້ອງເອີຍ ໜອງໂຕນີ້ກະໜອງໃຫຍ່ພໍສົມຄວນທ່ານຜູ້ຊົມເອີຍ. ພຸ້ນແຫຼະ ກວ້າງຂວາງທ່ານຜູ້ຊົມເອີຍ. ບໍ່ຮູ້ວ່ານ້ຳມັນຊິເລິກ ຫຼືມັນຊິຕື້ນພີ່ນ້ອງເອີຍ. ກະປາໃຫຍ່ໜ້າຈະມີພີ່ນ້ອງເອີຍ ເຫັນບ່ອນຢູ່ທ່ານຜູ້ຊົມເອີຍ. ອ້າວ ພີ່ນ້ອງເອີຍ ຕອນນີ້ກໍຊິໄດ້ລົງແກ່ອວນກ່ອນພີ່ນ້ອງເອີຍ. ກຽມໄມ້ໝອງອີ່ສັງລຽບຮ້ອຍ. ນີ້ແຫຼະພີ່ນ້ອງເອີຍ ໂອ້ຍ ກວ້າງຂວາງພີ່ນ້ອງເອີຍ. ລອງແກະເບິ່ງມັນຄົນລະເບື້ອງ. ບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ ນ້ຳຈັກເລິກຈັກຕື້ນ. ຖືກແລ້ວບໍ່? ຖືກບ່ອນແລ້ວບໍ່ບັດນີ້? ຮະ? ຖືກແລ້ວບໍ່? ຖືກແລ້ວບໍ່? ລອງ ຖືກແລ້ວເນາະ. ໂອ້ ພີ່ນ້ອງເອີຍ ນ້ຳຈັກຊິເລິກຈັກຊິຕື້ນ. ໄກກໍໄກໜ້ອຍ ຊົ່ວໂມງໜຶ່ງ. ລອງໄປນີ້ ທາງນີ້ ແລ້ວກໍກັບມາບາດໜຶ່ງເນາະ. ລອງໄປແລ້ວລອງກັບ. ຫຼືວ່າຕຶກໄປພຸ້ນແລ້ວກໍມາພີ້ຄືນຫັ້ນນະ. ພີ່ນ້ອງເອີຍ ພີ້ ຕອນນີ້ກໍໃສ່ຄັນເປັນທີ່ຮຽບຮ້ອຍພີ່ນ້ອງ. ຄັນວ່າບໍ່ໃສ່ຄັນນີ້ບໍ່ລອດ. ເອົາມືແກ່ນີ້ ໂອ້ຍ ບໍ່ໄຫວແລ້ວ. ດື່ມນ້ຳດື່ມໃນ ເອົາແຮງເອົາເຫື່ອຈັກໜ້ອຍ ເພິ່ນວ່າ. ບໍ່ໃສ່ດອກ. ກະກຽມຈັກຄັກແນ່ເນາະ. ລຸຍປີ້ງ ປາດ ພີ່ນ້ອງ ປາບອນບັກໃຫຍ່ໆ ພີ່ນ້ອງ ມັນຢູ່ກາງນ້ຳ ພີ່ນ້ອງ. ເຮົາບໍ່ມີແຮ່ ພີ່ນ້ອງ ກະຢູ່ກາງນ້ຳກໍຄືຊິບໍ່ໄດ້ດອກ ພີ່ນ້ອງ. ລຸ້ນເບິ່ງ ພີ່ນ້ອງ ໄປ. ອັນນີ້ ມາ ໂອ້ຍ ເຢັນ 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 ພີ່ນ້ອງເອີຍ. ບຶກແລ້ວ ອີບຶກ ອີບິກ ຕະບຶກຕິ ບຶກ. ໄປ ຟ້າວມັນໜາວນີ້ ໄປເຄິ່ງກາງ ໄປເຄິ່ງກາງ ກັບເຄິ່ງກາງ. ໄປຈັ່ງໃດວະ ມັນບໍ່ແມ່ນແລ້ວເດ້. ມັນບໍ່ຖືກ. ຈັ່ງໃດ ມີບໍ່? ບໍ່ມີ ບໍ່ມີ. ນີ້ ກຸ້ງພີ່ນ້ອງ. ໂອ້ ມີກຸ້ງເນາະ. ໜອງອັນນີ້ມີກຸ້ງ ທ່ານຜູ້ຊົມ. ບໍ່ຫຼາຍພີ່ນ້ອງເອີຍ ຮອດບໍ່ມີ ບໍ່ໄດ້ເນາະ. ໃນນີ້ຊິມີບໍ່? ໃນນີ້ກໍບໍ່ມີ. ເມື່ອຍຊື່ໆແລ້ວແນວນີ້ ຮອດບໍ່ໄດ້. ເອີຍ ບໍ່ໄດ້ ເອີຍ ເຫັນແຕ່ຂີ້ດິນ. ເມື່ອຍຊື່ໆແລ້ວແນວນີ້. ປາອັນນີ້ໂຕໜຶ່ງພີ່ນ້ອງ ຈັ່ງໃດ ຢ່າເອີຍ. ຈັ່ງໃດ ຈັ່ງໃດພີ່ນ້ອງ ຊິໄດ້ກິນແບບນີ້ ແບບນີ້. ມີແຕ່ຂີ້ດິນຂີ້ດອນເດ້ ບໍ່ເຫັນມີປູມີປາ. ກິນຕິ. ປີ້ງ ເອົາປີ້ງ. ໄວໆນະ ເອົາ ບໍ່ມີໜ້ອຍ ໄປລະ ນີ້ ໃນກະຕ່າພີ່ນ້ອງເອີຍ ພີ້ ເຮັດນຳກັນພີ່ນ້ອງ ນີ້ແຫຼະ ໃນອັນນີ້ພີ່ນ້ອງເອີຍ ພີ້ ກະ ບໍ່ໄດ້ ໄດ້ແຕ່ສ່ຳນີ້ພີ່ນ້ອງເອີຍ ພີ້ ກຸ້ງ ກຸ້ງພີ່ນ້ອງເອີຍ. ຊິໄດ້ຫຼາຍກໍບໍ່ຫຼາຍພີ່ນ້ອງເອີຍ ໂອ້ ບາດທີສອງພີ່ນ້ອງເອີຍ ພີ້ແຫຼະ ອັນນີ້ກໍຖືວ່າມີປາຊິວຫຼາຍແດ່ຈັກໜ້ອຍ. ບໍ່ ເປັນນຳເຮົາກວດ ເຮົາກວດ ເຮົາຄົນຢາກຈຳດິນຫຼາຍຫັ້ນນະ. ມັນເກາະເນາະ. ຕອນທຳອິດ. ພີ້ ກໍຫຼາຍເຕີບພີ່ນ້ອງເອີຍ. ເຈົ້າເກັບເດີ ຂ້ອຍຊິໄປເອົາມອງມາກາງ ກາງບ່ອນກາງນີ້ ລົງມາທາງນັ້ນເນາະ. ໂອ ກະຢ່າ ບາດໜຶ່ງຈັກໜ້ອຍກັບເມືອເໜືອ ແລ້ວກະຊິໄດ້ມາ ລົງມາກາງ. ເກັບ ເກັບ ບາດນີ້ພີ່ນ້ອງເອີຍ ໄດ້ຫຼາຍເຕີບພີ່ນ້ອງເອີຍ ບາດໜຶ່ງໂຕນີ້ ນີ້ແຫຼະ ປາຊິວ ປາຊິວ. ພີ່ນ້ອງຊິລົງກາງໜອງ ນີ້ພີ່ນ້ອງ ສອງບາດ ທ່ານຜູ້ຊົມເອີຍ ພີ້ ຖືວ່າຫຼາຍເຕີບເນາະ. ທັງກຸ້ງທັງປາຊິວພີ່ນ້ອງເອີຍ. ໄປຕໍ່ບາດນີ້ພີ່ນ້ອງເອີຍ ທາງໃດຈະຖະໜັດອີກ ຂຶ້ນເມືອເໜືອ. ໄປ ພີ້ແຫຼະ ໄດ້ມາສ່ຳນີ້ທ່ານຜູ້ຊົມເອີຍ ຊິໄດ້ຕຶກຕໍ່ພີ່ນ້ອງເອີຍ ພຸ້ນ ຂຶ້ນເມືອເໜືອ. ຊິລອງຈັບໂທລະສັບໄປນຳພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ຫຼືບໍ່. ລອງເບິ່ງເນາະ ສ່ຽງເອົາ. ອີກຢ່າງໂທລະສັບກໍບໍ່ມີກັນສັ່ນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຕ້ອງອົດທົນ ບໍ່ມີ. ພີ່ນ້ອງ ບໍ່ຮູ້ວ່າຊິເຫັນຫຼືບໍ່. ຂຶ້ນເມືອເໜືອເດີ. ເປັນນຳຕີນເບື້ອງບໍ່ ເປັນນຳເບື້ອງບໍ່? ຄືວ່າມັນເປັນນຳເບື້ອງບໍ່? ເປັນນຳເບື້ອງ ແບບວ່າໄມ້ໂຕນີ້ມັນໜັກກວ່າ. ພີ້ນະ ທາງນີ້ ທາງແຄມນີ້ ກຸ້ງມັນຫຼາຍ. ຍັງມັນຢູ່ແຄມດອກຍາມເຊົ້າ ແຄມຮິມຕາພັງນີ້. ຫາກບໍ່ເຫັນເນາະ. ມັນຢູ່ຮິມຕາຝັ່ງພຸ້ນ ມັນຢູ່ທາງນັ້ນ. ເກາະອີກບໍ່ຈັກ ຄືວ່າໜັກ. ໂອ້ ເທື່ອໜ້ານີ້ຈື່ໄວ້ໂລດ. ມັນບໍ່ກ່ຽວນະ. ບໍ່ກ່ຽວ ຈະໄປໃສ່ໝາກລີກຂີ້ຕົມຫຼາຍ. ບາງຢ່າງກໍແຕ່ຕຳແຄມຄືກັນ ຍັງບໍ່ໄດ້. ແຄມອີຫຍັງ ບໍ່ໄຫວ. ເບື້ອງນີ້ນີ້ມັນເປັນແນວນີ້ ຈັກໜ່ອຍບໍ່ເອົາດອກເບື້ອງນີ້. ສາລາເພິ່ນວ່າບໍ່ໄຫວແລ້ວ. ໂອ້ຍ ປີກ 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 ໄຫວແທ້. ເອົາ ແກ່ຂຶ້ນຕິ ໃສ່ອີສັງ ປີງ ປີງບົນຄາບໍ່ຫັ້ນ ຈັບຄາບໍ່? ເອົາ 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 ແນວນັ້ນບໍ່? ເອົາ ເອົາ ດຶງຕິ ໄຫວຕິ. ເບິ່ງພີ່ນ້ອງ ເຫັນປີງນີ້ໄວກວ່າໝູ່ໂລດ ບັດນີ້ຂຶ້ນມາ ດຶງແຮງກວ່າເກົ່າບັດນີ້. ເອົາ ເອົາ ໄຫວເດ້. ເຫັນປີງຍາມໃດໄວຍາມນັ້ນໂລດບັດນີ້. ໂອ້ ໄວອີ່ຫຼີອໍລໍບັດນີ້. ເອົາ ມີແຕ່ຂີ້ດິນ. ມັນບໍ່ແມ່ນນະ ຂ້ອຍວ່າເປັນນຳເຮົາ ເບື້ອງນີ້ນີ້ມັນໜັກ. ເບື້ອງໃດ? ເຮົາປີນເບື້ອງນີ້ນີ້ມັນໜັກ ຄັນວ່າປີນມາທາງນີ້ມັນບໍ່ໜັກ. ມັນບໍ່ໄດ້ເລີຍນີ້. ໂອ້ຍ ພີ່ນ້ອງ ພີ້ ພໍໄດ້ຢູ່ພີ່ນ້ອງ ໜ້າຈະປະມານໄດ້ 40 50 ຕົວພີ່ນ້ອງ. ໂອ້ ຫຼົ່ນນ້ຳເນາະ. ສ່ຳນີ້ແຫຼະພີ່ນ້ອງ ກະບໍ່ຄານີ້ ຕົວໃຫຍ່ເຕີບຕາມຊົງ. ຫາບ່ອນອັນນັ້ນກ່ອນ ທາງນີ້ກະ ສັ້ນລົງ ສັ້ນລົງເລີຍນະ ສັ້ນລົງຕົງນີ້ເນາະ. ຕົວໃຫຍ່ເຕີບນະ. ໄດ້ສ່ຳນີ້ແຫຼະ. ຫຼົ່ນລົງມາໜ້າຈະໄດ້ປະມານຫຼາຍເຕີບໜ້ອຍ. ຕົວໃຫຍ່ເນາະ ຕົວໃຫຍ່ ໃສ່ເດ້. ອັນນີ້ບໍ່ຄາແລ້ວຕົວນ້ອຍ ກໍຍ້ອນປາຊິວຫຼາຍຢູ່ ແຕ່ວ່າມັນບໍ່ຄາ ເພາະວ່າມັນມີຕົວນ້ອຍຫຼາຍ. ອັນນີ້ມອງກໍຢາກຫ່າງແດ່ຈັກໜ້ອຍ ທ່ານຜູ້ຊົມເອີຍ. ໄດ້ຮອຍບ່ອນນີ້ແຫຼະ. ອໍ ພີ່ນ້ອງ ຫາຢູ່ຫາກິນກໍລຳບາກລຳບົນພີ່ນ້ອງ ສ່ຳຊິໄດ້ກິນກໍບໍ່ແມ່ນຂອງງ່າຍ ໃຊ້ເວລາຫຼາຍຊົ່ວໂມງພີ່ນ້ອງ. ບາງຄົນມີເງິນອອກໄປຫາຊື້ກິນດີກວ່າພີ່ນ້ອງ. ອັນນີ້ເຮົາບໍ່ມີເງິນມີຄຳພີ່ນ້ອງ ກໍຈຳເປັນຫາໄປຫາທຸກຫາຍາກຄືແນວນີ້ທ່ານຜູ້ຊົມເອີຍ. ມີເງິນກໍ ໂອ້ຍ ຫາແຕ່ເງິນພີ່ນ້ອງເອີຍ ກັບໄປຊື້ກິນບາດດຽວກໍສະບາຍຄືກັນພີ່ນ້ອງ. ແຕ່ອັນນີ້ເຮົາຫາດ້ວຍຕົວເອງພີ່ນ້ອງ ອີ່ຫຼ້າອີ່ເດືອນ ຄືທີ່ເຫັນທ່ານຜູ້ຊົມ. ແກ່ມືແກ່ອ້ວນກໍອີ່ຫຼ້າອີ່ເດືອນ ຈົນຊິບໍ່ລອດພີ່ນ້ອງ. ກໍໄດ້ໃຊ້ແຮງງານຄືກັນ ໃຊ້ແຮງງານໃຊ້ແຮງ. ຊິວໜອງເປັນສີຂາວ. ພີ່ນ້ອງ ສາທິ. ກຳລັງໄດ້ປະມານນີ້ແຫຼະພີ່ນ້ອງເອີຍ ຫຼາຍແຕ່ນ້ຳແຂງ ແຊ່ນ້ຳແຂງ ຢ້ານມັນເນົ່າພີ່ນ້ອງເອີຍ ຢ້ານບໍ່ໄດ້ມາງ່າຍພີ່ນ້ອງເອີຍ. ເຕັມ. ໂອ້ ໜຶ່ງຍັງງາມສອງ. ເຕັມເລີຍບັດນີ້ພີ່ນ້ອງເອີຍ. ຊ່າງມາຫາກິນ ກິນເຂົ້າກັບເກືອອີກພີ່ນ້ອງເອີຍ. ຢ້ານກໍກິນບໍ່ພໍພີ່ນ້ອງເອີຍ ເລີຍບໍ່ເຮັດ. ໝົກໄມ້ກໍຫາຍາກແທ້ນີ້ພີ່ນ້ອງເອີຍ ໃບໄມ້ກໍຊິໝົກຊິສັງ ປາຊິວພີ່ນ້ອງເອີຍ. ປາຕົວໃຫຍ່ກໍບໍ່ໄດ້ພີ່ນ້ອງເອີຍ ໄດ້ແຕ່ປາຊິວພີ່ນ້ອງເອີຍ ກັບກຸ້ງ. ເຂົ້າກັບເກືອແປ້ງນົວພີ່ນ້ອງເອີຍ. ກົດອີກຈັກບາດ. ຈັກລະ. ກວດຈັກໝໍ້ ໂອ້ ຕ້ອງກວດຕັງຫື ປອກຕັງຫື. ຈັ່ງຊີ້ຄືໄດ້ ແລ້ວມັນຍັງຫາເຂົ້າເຄິ່ງກາງ. ໜັກເຄິ່ງກາງຂະໜາດ. ໜ້ອຍຊິໜ້ອຍເຕີບເຄິ່ງກາງ ໃຫ້ມັນເບົາ. ພີ່ນ້ອງ ຕອນນີ້ກໍຊິໄດ້ກັບ ພີ່ນ້ອງ ໜ້າຈະປະມານຫຼາຍເຕີບ ທ່ານຜູ້ຊົມເອີຍ. ນີ້ ໃນນີ້ນະ ພີ່ນ້ອງ ກຽມເຄື່ອງກຽມຂອງ ພີ່ນ້ອງ ນີ້ແຫຼະ ຈົນບ່າຍໂມງ ພີ່ນ້ອງ ຈຶ່ງໄດ້ກັບບ້ານ ທ່ານຜູ້ຊົມເອີຍ. ພີ່ນ້ອງ ຜົນງານມື້ນີ້ ພີ່ນ້ອງ ພີ້ແຫຼະ ປະມານນີ້ ທ່ານຜູ້ຊົມ. ປາດ ພີ່ນ້ອງ ມາເບິ່ງ ມີທັງກຸ້ງ ມີທັງປາຊິວ ພີ່ນ້ອງ ມີແຕ່ໂຕໃຫຍ່ໆ ພີ່ນ້ອງ ພີ້. ມາເດີພີ່ນ້ອງ ແຊບໆ ພີ່ນ້ອງ ມື້ນີ້ໝານໆ ໄປກັບສາວຫຼ້າຫາຢູ່ຫາກິນ ພີ່ນ້ອງ. ນີ້ແຫຼະ ຜົນງານໄດ້ມາມື້ນີ້ ທ່ານຜູ້ຊົມເອີຍ. ນີ້ ໜ້າຈະປະມານ ໄດ້ບໍ່ 2 ໂລ 3 ໂລເນາະ. ໂອ້ ບໍ່ໄດ້ດອກ 2 ໂລ ເບິ່ງ ໄດ້ 2 ໂລ ໂລອີກ 7.3 3 ແນ່ເນາະ. ໂລ 5 ອ້າວ ຄືວ່າໜັກເວີຍ. ຖ້າວ່າໂລອັນນີ້ທຳມະດານີ້ ໜ້າຈະປະມານໄດ້ 2 ໂລ ໄດ້ຢູ່ ປະມານໂລໜຶ່ງ. ອັນນີ້ນີ້ ຕາມມັນສະເດັດນ້ຳກໍ 3 ເອີເນາະ ພີ້ແຫຼະ.